investment is one of the crucial factors in helping development. Development is not something you can give to people or to organizations. It has to be built up. You can't build capacities unless people want to build their capacities. So leadership for us is very much related to capacity development. If you don't have leadership, it's very difficult to give direction to a change process necessary to become better in what you do. Leadership traditionally in Laos is very much related to hierarchy. So you are a boss because you are a boss in an organization. Before starting the leadership training, in my perception, leader is, we all familiar with only government leader and who have power to lead people. ການສ້າງຄວາມເປັນຜູ້ນຳທີ່ດີນີ້ ຄັນຊິເວົ້າແລ້ວ ຄຳວ່າຄວາມເປັນຜູ້ນຳນີ້ ມັນໜ້າຈະໃຊ້ເປັນຄຳສັບທຳມະດາໆ. ພາສາທີ່ເຂົ້າໃຈນີ້ ຫຼືພາສາທີ່ຂ້າພະເຈົ້າເຂົ້າໃຈນີ້ ຜູ້ນຳສ່ວນໃຫຍ່ຈະເຂົ້າໃຈວ່າການເປັນຜູ້ນຳນີ້ເປັນສັບສູງ. ກ່ອນທີ່ຂ້າພະເຈົ້າຈະເຂົ້າຝຶກອົບຮົມ ຂ້າພະເຈົ້າກໍມີແຕ່ຄິດວ່າ ໂອ້ ຂ້າພະເຈົ້າເປັນພຽງແຕ່ຜູ້ຊ່ວຍ ຜູ້ຮັບຜິດຊອບໂຄງການ ແລະ ເປັນຜູ້ຍິງຄົນໜຶ່ງຫັ້ນນະ ທີ່ແບບວ່າ ໂອ້ຍ ຈັກຈະອັນນັ້ນຈັ່ງໃດ ຄັນ ແລ້ວສາມາດຈະເປັນຜູ້ນຳຂັ້ນນັ້ນໄດ້ບໍ່ຫັ້ນນະ ຂ້າພະເຈົ້າຄິດວ່າຈັ່ງຊີ້ນະ. ແລ້ວແບບວ່າ ຄັນຖ້າວ່າໄປຮັບຝຶກອົບຮົມມາແລ້ວ ຂ້າພະເຈົ້າກໍບໍ່ແນ່ໃຈວ່າ ຂ້າພະເຈົ້າຈະເຮັດວຽກໂດຍທີ່ແບບວ່າລັກສະນະຄືການເປັນຜູ້ນຳໄດ້ບໍ່ນະ. The experience also of the groups of leaders we have worked with is that the first reaction was, "Hey, what can you tell me about leadership? I am a leader for many years." So the first day there is some skepticism, but the second and the third day you really see them changing because they realize it's much more about leadership than being a boss. ເພາະວ່າເຮົາແຕ່ຍັງບໍ່ໄດ້ເຂົ້າຝຶກອົບຮົມ ຖືວ່າເຮົາກະໄດ້ເຮັດຢູ່ແລ້ວ ໄດ້ເຮັດການ ອັນນັ້ນ ເຮົາກະເຮັດການນຳຢູ່ແລ້ວເນາະ ຢູ່ນີ້ໃນບໍລິສັດນີ້. ແຕ່ວ່າເຮົາເຮັດການນຳກະຖືວ່າເຮັດຕາມປະຊຸມປະສານ ຕາມເຮົາ ອັນນ່າ ທີ່ຄວາມສາມາດທີ່ເຮັດຜ່ານມາ ເຮົາກະຍັງບໍ່ມີບົດຮຽນ. ແລະ ຫຼັງຈາກເຮົາໄດ້ຮຽນມາແລ້ວ ເຮົາກະຝຶກອົບຮົມນີ້ກະຖືວ່າເຮົາກະໄດ້ຖອດຖອນບົດຮຽນທີ່ເຮົາເຮັດຜ່ານມາແລ້ວ ແລະ ກັບບົດຮຽນນີ້ ແລະ ເຮົາອັນໃດຜິດອັນໃດຖືກ ເຮົາກະຖອດຖອນບົດຮຽນຄືນ. ກ່ອນເຂົ້າການຝຶກອົບຮົມເນາະ ເພິ່ນກະທຳມະດາ ກະບໍ່ໄດ້ມີຫຍັງຫຼາຍ ກະຄືຫົວໜ້າທົ່ວໄປຫັ້ນແຫຼະ ບອກວຽກບອກງານ ແລ້ວແຕ່ຊິສັ່ງ ຕາມຫົວໜ້າເພິ່ນສັ່ງ. ແຕ່ກ່ອນກະບໍ່ທັນເຂົ້າໃຈເລິກເຊິ່ງເນາະວ່າ ການເປັນຜູ້ນຳກັບການເປັນຄົນທຳມະດານີ້ ການເປັນຜູ້ນຳກັບເປັນຫົວໜ້າ ຫຼືວ່າເປັນຫຍັງນີ້ກະ ມັນເປັນແນວໃດ ຈັ່ງວ່າກະຢາກຮູ້ ຈັ່ງວ່າສົນໃຈ ແລະກະມີໂອກາດກະຕັດສິນໃຈເຂົ້າຮ່ວມຕະຫຼອດ ເພາະວ່າການຝຶກເພິ່ນເຮັດມາເປັນສີ່ຊຸດເນາະ ສີ່ໄລຍະ ຂ້າພະເຈົ້າກໍຕັດສິນໃຈເຂົ້າຮ່ວມທຸກໆຄັ້ງ ເພື່ອໃຫ້ໄດ້ຜົນສຳເລັດ. ກ່ອນໄປຝຶກອົບຮົມ ຂ້າພະເຈົ້າໄດ້ຄິດວ່າ ຄວາມເປັນຜູ້ນຳທີ່ດີ ບົດຮຽນນີ້ ດ້ານແນວຄິດ ຂໍ້ທີໜຶ່ງ ບົດຮຽນນີ້ ພວກເຮົາ ຄົນເຮົາຮຽນນີ້ ບໍ່ມີມື້ຈົບ ບໍ່ມີມື້ຈົບ. ແຕ່ກ່ອນອາດຈະບາງເທື່ອເຮັດວຽກ ກັບບາງເທື່ອເພິ່ນກະບໍ່ໄດ້ສູ້ລົມກັບລູກນ້ອງປານໃດ ເພິ່ນກະເຮັດວຽກ ເພິ່ນມີການສັ່ງວຽກອີ່ຫຍັງຕ່າງໆ. Lots of people had never thought about if you want to lead a team that you also should be able to lead yourself, that it's a lot about your personality. ສິ່ງທີ່ທ້າທາຍທີ່ສຸດໃນການຮຽນຮູ້ພາວະຄວາມເປັນຜູ້ນຳນີ້ແມ່ນການນຳພາຕົວເອງ, ເພາະວ່າການນຳພາຕົວເອງນີ້ມັນເປັນສິ່ງທີ່ຫຍຸ້ງຍາກ. ໃນໄລຍະຜ່ານມານີ້ກະບາງຄັ້ງຄາວຕົວເອງກະຍັງນຳພາຕົວເອງກະຍັງບໍ່ທັນໄດ້ດີ. ຜ່ານມາຕົວເອງກະແມ່ນນຳພາແບບຄວາມຮູ້ຄວາມສາມາດຕົວເອງນີ້ແຫຼະ ບໍ່ຕັ້ງໄດ້ຮຽນເປັນລະບົບຫັ້ນນະ. ເປັນຜົນທີ່ດີທີ່ສຸດແຫຼະ ໃນການລະບົບການຊື້ຂາຍ ແລະກໍລະບົບການເພື່ອນຮ່ວມງານ ແລະການສະເພາະແລ້ວກໍຄວາມສາມັກຄີເນາະ ແບບເປັນໃນຫົວໜ້າເປັນທີມງານນີ້ແຫຼະ ຖືວ່າສຳຄັນທີ່ສຸດ ແລະລະບົບການສ້າງສັນ ແລະກໍຖືວ່າດີທີ່ສຸດ. ອັນນີ້ມີຫຍັງກະຖືວ່າ ຄັນວ່າເວົ້າໄລຍະໜຶ່ງກະມັນກະການສ່ອງແສງ ອັນນີ້ກະຖືວ່າສ້າງສັນກັນໃນແບບທີມຮ່ວມງານກັນເລີຍ ເວລານັ້ນກະມີຄວາມສາມັກຄີກັນ ອັນນີ້ ມີຫຍັງກໍເວົ້າກັນໂລດໃນທີມງານຫັ້ນນະ ບໍ່ແກ່ຍາວ ບໍ່ແກ່ເວລາ ເພາະວ່າຖອດຖອນບົດຮຽນກັບທີ່ ວ່າແມ່ນຊະ ເຮັດວຽກແລ້ວ ເພາະວ່າໃນ ເປັນຜູ້ນຳນີ້ ຖືວ່າແນວໃດ ອັນໃດຜິດ ອັນໃດຖືກ ແລ້ວເວລານັ້ນ ເວລາລູກນ້ອງເວົ້າ ເຮົາກໍງຽງຫູຟັງບໍ່ ຫຼືວ່າໄປແບບວ່າມັນອາລົມຮ້າຍ ເວລາອາລົມຮ້າຍ ອາລົມເສຍນະ ແລ້ວກໍເຮົາກໍມີຮູ້ສຶກວ່າຜ່ອນສັ້ນຜ່ອນຍາວໃຫ້ແກ່ກັນ ແລ້ວກໍໃຫ້ໂທດໃຫ້ອະໄພແກ່ກັນ. ໂຕນີ້ເນາະ ຄັນເວົ້າແລ້ວກະ ທ່ານບຸນແພງນີ້ ຫຼັງຈາກຮຽນມາ ຫຼືວ່າກ່ອນຮຽນນີ້ ລາວກະເປັນຄົນທີ່ວ່າມັກໃກ້ຊິດຕິດແທດກັບອ້າຍນ້ອງຢູ່ແລ້ວ. ແຕ່ວ່າຫຼັງຈາກຮຽນມາແລ້ວກະແຮ່ງຍິ່ງທີ່ວ່າໄດ້ນຳເອົາທິດສະດີທີ່ວ່າໄປຮຽນມາຫັ້ນນະ ໄດ້ມາສ້າງພື້ນຖານອ້າຍນ້ອງນີ້ໃຫ້ດີກວ່າເກົ່າ ແລະກະຊອກເປົ້າໝາຍແຫຼ່ງຊື້ຂາຍຕ່າງໆ ແມ່ນໄດ້ດີສົມຄວນ. ກັບປ່ຽນໃນໃຈກະ ອັນນີ້ກະຖືວ່າໄດ້ປ່ຽນລັກສະນະທ່າທີ ໜຶ່ງກະປ່ຽນການປາກການເວົ້າເນາະ ແລ້ວກະເບິ່ງເຮົາກະເວົ້າໃສ່ກະຫຼາຍ ປ່ຽນຫຼາຍອັນເນາະ ມາໜຶ່ງມາກະວຽກງານ ໜ້າທີ່ວຽກງານອ້າຍນ້ອງກະປ່ຽນ ໄລຍະຫຼັງຈາກເຮົາຮຽນມາແລ້ວ ເຮົາກະຊັບຊ້ອນໃຫ້ມັນເໝາະສົມ. ຫຼັງຈາກເພິ່ນຜ່ານການຝຶກອົບຮົມມາເນາະ ກະສັງເກດໄດ້ເຖິງຄວາມປ່ຽນແປງ ເພິ່ນກະເຮັດວຽກ ແຕ່ງວຽກແຕ່ງງານມີລະບົບຂຶ້ນ ແລ້ວກະການເວົ້າການຈາກະຄ່ອນຂ້າງປ່ຽນແປງ. ນາຍເພິ່ນໄດ້ຊ່ອຍ ກະເວົ້າຈາເປັນກັນເອງ ເວລາເຮົາເດືອດຮ້ອນ ຫຼືວ່າເຮົາຕ້ອງການຄວາມຊ່ວຍເຫຼືອນຳເພິ່ນ ທີ່ເພິ່ນຊ່ອຍໄດ້ເພິ່ນກະຊ່ອຍ. ແລະອັນໃດຜິດອັນໃດຖືກເຮົາກະແກ້ໄຂບັນຫາ ແລ້ວກະຈຸດໜັກ ແລ້ວກະກັບຜູ້ອຳນວຍການຫັ້ນ ຫຼັງຈາກເຮົາຮຽນມາ ເຮົາກະປຶກສາຫາລື ມີຫຍັງຂ້ອຍຈະຕັດສິນ ແລ້ວກະວຽກງານໜ້າທີ່ກະຕ້ອງເອກະພາບກັນ. ການເປັນຜູ້ນຳທີ່ດີ ຕາມຄວາມຄິດ ແມ່ນຜູ້ນຳທີ່ດີຕ້ອງນຳພາລູກນ້ອງ ໃສ່ໃຈ ແລ້ວກະເຂົ້າອົກເຂົ້າໃຈນຳລູກນ້ອງ. ຫຼັງຈາກເຮົາອົບຮົມແລ້ວ ເຮົາຄິດວ່າການເປັນຜູ້ນຳນີ້ ມັນກະຕ້ອງສອດຄ່ອງ ແລະຕ້ອງຮູ້ຈັກຈິດໃຈອ້າຍນ້ອງເນາະ ເຮົາຕ້ອງຮູ້ວ່າແຕ່ລະຄົນນະມັນຄືແນວໃດ ນິດໄສຈິດໃຈ. ໂອ້ ເພິ່ນໄດ້ສອນວ່າສິ່ງໃດທີ່ບໍ່ດີບໍ່ໃຫ້ຮຽນແບບຢ່າງ. ຄົນເຮົາໃຫຍ່ແລ້ວຕ້ອງແບບ ໃຫຍ່ແລ້ວຕ້ອງຮູ້ຮັບຜິດຊອບ ແນວດີແນວຊົ່ວ ເຮັດວຽກຫຍັງຕ້ອງໃຫ້ມີບົດບາດທີ່ດີ. ການເປັນຜູ້ນຳທີ່ດີ ແປວ່າເປັນຜູ້ນຳໃຫ້ສ້າງເສດຖະກິດຄອບຄົວນີ້ແຫຼະ. ສິ່ງທີ່ທ້າທາຍໃນເວລາຝຶກອົບຮົມນີ້ກະມີຫຼາຍໆຄົນປະກອບຄຳຄິດຄຳເຫັນເນາະ. ອັນນັ້ນແລ້ວກະເລື່ອງລະດັບຄວາມຮູ້ ລະດັບຄວາມຮູ້ຂອງແຕ່ລະຄົນມັນກະແຕກຕ່າງກັນ ມີການຫຼຸດລື່ນກັນ ມີປະສົບການແຕກຕ່າງກັນ ແລະເຮັດໃຫ້ເຮົານີ້ ຖ້າວ່າເຮົາບໍ່ມີປະສົບການຫຼາຍ ຫຼືວ່າບໍ່ມີຄວາມຮູ້ສູງຄືກັບຜູ້ອື່ນໆ ເຮົາກະຢາກທໍ້ຖອຍ ຫຼືວ່າຈະບໍ່ຕໍ່ສູ້ຕໍ່ໄປນະ ແລ້ວກະອາດຈະຫຼົບຫຼີກຈາກການຝຶກອົບຮົມ. ແຕ່ວ່າອັນນີ້ມັນເປັນສິ່ງທີ່ເຮົາຕ້ອງສູ້ຊົນ ຕ້ອງເຮັດແນວໃດໃຫ້ເຮົາໄດ້ຮຽນຮູ້ພາວະການເປັນຜູ້ນຳ ໃຫ້ມັນສົມທຽບກັບຜູ້ອື່ນໆເຂົາ. ໃນເວລາມາປະຕິບັດວຽກງານຕົວຈິງ ຂ້າພະເຈົ້າຄິດວ່າທີ່ບົດຮຽນອັນໜຶ່ງທີ່ຂ້າພະເຈົ້າໄດ້ຈາກການຝຶກອົບຮົມນີ້ແມ່ນການປະຕິບັດຕົນເອງ. ມີການວາງແຜນໃນການເຮັດ ຫຼັງຈາກໄປຮຽນມາປັບນີ້ ເພິ່ນເຮັດວຽກເອກະສານ ສົມເອົາເອກະສານກ່ອນເນາະ ເອກະສານທຸກຢ່າງນີ້ ເພິ່ນຕ້ອງໄດ້ເອົາມາອ່ານລະອຽດ. ສົມມຸດວ່າເອກະສານປາຖະກະຖາ ເພິ່ນໄດ້ເອົາມາອ່ານລະອຽດ ກ່ອນເພິ່ນຊິເອົາລົງໄປປາຖະກະຖາໃຫ້ອ້າຍນ້ອງພະນັກງານໃນຫ້ອງການ. ແລ້ວລາວກໍຕ້ອງໄດ້ລວມກັບຄະນະ ໃຫ້ເຂົ້າໃຈວ່າຊິໃຫ້ໃຜຮັບຜິດຊອບຫຍັງ. ເພິ່ນບໍ່ເຄີຍຕັດສິນອີ່ຫຍັງທີ່ວ່າເດັດດ່ຽວຜູ້ດຽວຫັ້ນນະ. ເພິ່ນໄດ້ປ່ຽນແປງແຮງຢູ່ບ່ອນວ່າ ປົກກະຕິວຽກເພິ່ນອາດຊິຫຼາຍຢູ່ແລ້ວເນາະ ແຕ່ວ່າເພິ່ນກໍບາງຄັ້ງເພິ່ນກໍໄດ້ປະໄວ້ຫັ້ນນະ ໄວ້ມື້ໜ້າ. ແລ້ວຫຼັງຈາກໄປຝຶກມາແລ້ວນີ້ ຂະໜາດວ່າກາຍໂມງລັດຖະການນີ້ ເພິ່ນຕ້ອງໄດ້ແກ້ວຽກຈົນກັບຄະນະນະຈົນແລ້ວ. ປ່ຽນແຮງໂຕນີ້ແຫຼະ. ຕົນເອງຢ່າງໜ້ອຍໆ ການປະຕິບັດໂມງເວລາແນວນີ້ເນາະ ໜ້ອຍໜຶ່ງກະຖືວ່າມັນເປັນແບບຢ່າງອັນດີ. ໂຕເຮົາເອງຈະຕ້ອງເປັນແບບເປັນຢ່າງກ່ອນ ເປັນແບບເປັນຢ່າງທຸກດ້ານ ທັງດ້ານການປະຕິບັດໂມງເວລາ ການເຮັດໜ້າທີ່ ການຕາມການມອບໝາຍວຽກງານຄືກັນ. ອັນໃດໃຜຮັບຜິດຊອບ ເຮົາກໍຕ້ອງປະຕິບັດຕາມນັ້ນ ຕ້ອງປະຕິບັດຕາມຄວາມເວົ້າ ແລະກະຄວາມເປັນຈິງເນາະ. ກ່ອນຈະເຂົ້າອົບຮົມ ພວກເຮົາເຫັນວ່າບົດຮຽນໃນໂຄງການຫຼັກສູດຂອງພວກເຮົາ ກ່ຽວກັບການເປັນຜູ້ນຳໃນໂຮງຮຽນພວກເຮົາກໍມີ, ອັນນັ້ນເປັນຫຼັກມູນໜຶ່ງ. ແຕ່ວ່າໄປຝຶກອົບຮົມ ເຫັນວ່າມີສອງຢ່າງທີ່ເປັນຂໍ້ມູນເຂົ້າໄປໃນໂຄງການຫຼັກສູດຂອງພວກເຮົາ ເຊັ່ນວ່າ ການນຳພາໂຕທ່ານເອງຂອງຜູ້ນຳ ເຮັດແນວໃດຈຶ່ງເໝາະສົມສອດຄ່ອງກັບສະພາບໃນປັດຈຸບັນສຳລັບບ້ານພວກເຮົາ. ແລະ ຈຸດທີສອງ ເຫັນວ່າການນຳພາທີມງານຂອງພວກທ່ານໃນສຳນັກງານອົງການ ມັນເປັນແນວໃດ? ອັນນີ້ມັນເປັນຂໍ້ມູນທີ່ຢັ້ງຢືນໃຫ້ພວກເຮົາໄດ້ເອົາເຂົ້າໄປເປັນຂໍ້ມູນໃນໂຄງການຫຼັກສູດການຮຽນຂອງພວກເຮົາຢູ່ໂຮງຮຽນນີ້ ຖືວ່າມີຜົນປະໂຫຍດສູງ. ອັນນີ້ກະມີສ່ວນຫຼາຍ ເພາະວ່າຫຼັງຈາກເພິ່ນໄດ້ຝຶກອົບຮົມມາເນາະ ໃນການເຮັດວຽກຕ່າງໆ ເພິ່ນກະຈະມີການປຶກສາຫາລືກັບລູກນ້ອງຫຼາຍຂຶ້ນ ໃນການທີ່ຈະຖາມຄຳຄິດຄຳເຫັນໃນວຽກງານຕ່າງໆກັບລູກນ້ອງ ແລ້ວກະມີການລົມກັນຫຼາຍຂຶ້ນກວ່າແຕ່ເກົ່າ. ຕາມທັດສະນະເນາະ ກ່ຽວກັບການເປັນຜູ້ນຳທີ່ດີ ກະແມ່ນການປະຕິບັດວຽກງານໃຫ້ໄດ້ຮັບໝາກຜົນໃນການ ສົມມຸດວ່າເຮົາມີເປົ້າໝາຍ ແລ້ວກະມີຫົວໜ້າທີ່ແນ່ນອນແລ້ວ ເພິ່ນສາມາດຈະເຮັດໃຫ້ວຽກນັ້ນດຳເນີນໄປແນວໃດ ໂດຍມີການແບ່ງງານໃຫ້ລູກນ້ອງຢ່າງຈະແຈ້ງບໍ່ໃນການເຮັດວຽກງານ ແລ້ວກະມີການໃຫ້ຄຳປຶກສາ ມີການໃຫ້ຄຳແນະນຳບໍ່ ຖ້າສົມມຸດວ່າລູກນ້ອງຍັງບໍ່ເຂົ້າໃຈບໍ່ ຫຼືວ່າໃຫ້ຄຳແນະນຳຕ່າງໆ. ຈຸດເລີ່ມກໍຕ້ອງເບິ່ງຕົນເອງກ່ອນ ວ່າຕົວເອງນີ້ມີວິໄສທັດແນວໃດ, ມີບໍ່ວິໄສທັດ ແລະ ຕົນເອງນີ້ມີບໍ່ຄວາມສາມາດສ້າງທີມງານ, ຄຸ້ມຄອງທີມງານໄດ້. ອັນນັ້ນຕ້ອງຄິດໃສ່ບັນຫານີ້ ຖ້າວ່າພວກເຮົາຈະກາຍເປັນຜູ້ນຳທີ່ດີ. ພາຍຫຼັງທີ່ຝຶກອົບຮົມມາແລ້ວກະ ຄົນຢູ່ອ້ອມຂ້າງເອີ້ນວ່າເຂົາເຈົ້າກະຍອມຮັບເຮົາ. ໂດຍສະເພາະຄືຂ້າພະເຈົ້ານີ້ກະ ພຶດຕິກຳນີ້ຜ່ານມານີ້ເປັນຄົນຄ່ອນຂ້າງໃຈຮ້ອນ, ແຕ່ກະເອີ້ນວ່າຫຼຸດຜ່ອນແນວຄິດໃຈຮ້ອນໄດ້ດີ. ເວລາຕັດສິນບັນຫາຈະບໍ່ໃຊ້ຕາມອາລົມຫັ້ນນະ. ພາຍຫຼັງທີ່ຝຶກອົບຮົມແລ້ວກະ ມັນມີປະໂຫຍດຫຼາຍຕໍ່ຕົວເອງ ແລ້ວກະຕໍ່ຜູ້ທີ່ຢູ່ອ້ອມຂ້າງ ເປັນຕົ້ນການນຳພາຫັ້ນແຫຼະ. ຖ້າວ່າເຮົານຳພາດີ ສະມາຊິກຄອບຄົວບໍ ຫຼື ພະນັກງານທີ່ຢູ່ນຳເຮົາ ເຂົາເຈົ້າກະຈະດີ, ຈະເປັນຜູ້ທີ່ຮັກຊາດ, ນຳພາປະເທດຊາດໄປສູ່ຄວາມຈະເລີນ, ຄວາມຮຸ່ງເຮືອງ. ຖ້າວ່າເຮົາເປັນຜູ້ນຳທີ່ວ່າບໍ່ຮູ້ນຳພາ, ນຳພາບໍ່ດີເນາະ, ມັນກະຈະໄປຫາສິ່ງທີ່ວ່າບໍ່ດີ. Our ideal leadership program spread over a longer period, with periods in between in which the participants apply what they have learned is very important. ແຕ່ຂ້າພະເຈົ້າຈື່ໄດ້ວ່າຢູ່ໃນໂຕອັນສຸດທ້າຍຂອງການເທຣນນິງ ຂ້າພະເຈົ້າຄ່ອນຂ້າງຈະປະທັບໃຈ, ຈະວ່າປະທັບໃຈກໍໄດ້ ເພາະວ່າຂ້າພະເຈົ້າກໍເຄີຍໄປຮ່ວມເທຣນນິງຫຼາຍເທື່ອ ຫຼືວ່າຝຶກອົບຮົມຫຼາຍເທື່ອ, ແຕ່ວ່າກໍບໍ່ເຄີຍມີຈັ່ງທີ່ເຂົາເຈົ້າໃຫ້ຂຽນໜັງສືຫາຕົວເອງ ວ່າແຕ່ນີ້ 3 ເດືອນ ຂຽນອໍລະຊອນຫັ້ນນະ ແຕ່ນີ້ 3 ເດືອນເຈົ້າຢາກເຮັດຫຍັງ ແລະ ເຈົ້າຮູ້ສຶກຈັ່ງໃດຫັ້ນນະ ແລະ ສົ່ງໄປໃຫ້ຕົວເອງ. ແລະ ຕອນຝຶກອົບຮົມກັບມາເນາະ ຂ້າພະເຈົ້າກໍ ໂອ້ ກໍຄິດວ່າ ໂອ້ ເຮົາຢາກເຮັດນັ້ນ ຢາກເຮັດນີ້ ຕາມທີ່ເຮົາໄດ້ຝຶກອົບຮົມມາ ມີຄວາມໝັ້ນໃຈຫຼາຍຂຶ້ນເນາະ. ເພາະວ່າກໍຄືຂ້າພະເຈົ້າໄດ້ເວົ້າຕັ້ງແຕ່ທຳອິດວ່າ ສິ່ງທີ່ເຂົາເຈົ້າ ຫົວຂໍ້ທີ່ເຂົາເຈົ້າຈັດຝຶກອົບຮົມແມ່ນກ່ຽວກັບວຽກທີ່ຂ້າພະເຈົ້າເຮັດໝົດນະ. ຫຼັງຈາກຂ້າພະເຈົ້າມີຄວາມໝັ້ນໃຈແລ້ວ ແລະ ບາດຂ້າພະເຈົ້າກັບມາ ຂ້າພະເຈົ້າກໍໂດຍທີ່ກໍບໍ່ຮູ້ສຶກໂຕແດ່ແຫຼະເນາະ ມີຄວາມໝັ້ນໃຈຫຼາຍຂຶ້ນ ແລ້ວກໍມາເວົ້າກັບຫົວໜ້າ ແລະ ຫົວໜ້າກໍເຫັນຄວາມປ່ຽນແປງ ແລ້ວກໍວ່າ ໂອເຄ ເຈົ້າສາມາດຮັບຜິດຊອບວຽກນີ້ໂດຍກົງ ໂດຍທີ່ເຈົ້າບໍ່ຕ້ອງໄດ້ຟັງຜູ້ຮັບຜິດຊອບໂຄງການໂດຍກົງຫັ້ນນະ. ແລ້ວບັດນັ້ນຂ້າພະເຈົ້າກໍເຮັດໄປເນາະ ແລ້ວບາດມື້ໜຶ່ງຈົດໝາຍມາ ແລະ ສິ່ງທີ່ຂ້າພະເຈົ້າຂຽນຢູ່ໃນນັ້ນນະ ແມ່ນຂ້າພະເຈົ້າໄດ້ ເຮັດສຳເລັດໝົດຫັ້ນນະ. ວ່າຂ້າພະເຈົ້າກໍບໍ່ຢາກແນ່ໃຈວ່າ ໂອ້ ທີ່ຂ້າພະເຈົ້າຄິດວ່າຂ້າພະເຈົ້າຈະເຮັດນີ້ເຮັດນັ້ນ ຕອນຂ້າພະເຈົ້າຂຽນໄປ ຂ້າພະເຈົ້າຄິດວ່າ ໂອ້ ບາງທີອາດຈະບໍ່ໄດ້ນະ. The most challenging part for me to be the leader, or throughout the training itself is the practice to influence people. For example, like negotiation, people have different interests, they have different power, and then to be able to lead that people in their thinking is quite challenging. ມີຜົນກະທົບແນວໃດເນາະ? ຂ້າພະເຈົ້າຢາກຍອມຮັບວ່າມີແຕ່ຜົນກະທົບທີ່ດີທີ່ສຸດຫັ້ນນະ, ຊ່ວຍໃຫ້ຂ້າພະເຈົ້າເຂົ້າໃຈຫຼາຍຢ່າງ. ໜຶ່ງ ຂ້າພະເຈົ້າຢາກເລີ່ມຕົ້ນໂດຍທີ່ໂຕຂ້າພະເຈົ້າເນາະ, ຂ້າພະເຈົ້າມີຄວາມໝັ້ນໃຈຫຼາຍຂຶ້ນໃນການເຮັດວຽກເນາະ, ເພາະວ່າບາດນີ້ຮູ້ວ່າ ໂອ້ ເຖິງວ່າເຮົາຈະບໍ່ໄດ້ເປັນຫົວໜ້າໃນລະດັບນັ້ນ, ແຕ່ຂ້າພະເຈົ້າຄິດວ່າເລື່ອງການເປັນຜູ້ນຳຫັ້ນນະ ບໍ່ແມ່ນສະເພາະແຕ່ແບບວ່າຫົວໜ້າລະດັບໃຫຍ່ໆເນາະ. The good leader should have the vision and be able to come up with the direction and also knowing your team, knowing your people, to lead your people. ໃນຄວາມຄິດຂອງຂ້າພະເຈົ້າວ່າ ການເປັນຜູ້ນຳທີ່ດີຕ້ອງມີຈັ່ງໃດ? ໜຶ່ງກໍຄືຕ້ອງເປັນຜູ້ຟັງທີ່ດີ ເຈົ້າ, ແລ້ວກໍຕ້ອງເປັນຜູ້ທີ່ສາມາດນຳພາ, ແລ້ວກໍເຂົາເຈົ້າຕ້ອງຮູ້ຈັກວິເຄາະ ແລ້ວກໍມີວິໄສທັດວ່າ ໂອເຄ ໂຕນີ້ມັນຄວນຈະໄປໃນທາງທີ່ແນວນີ້ ແລະ ເປົ້າໝາຍມັນຈະຕ້ອງໄດ້ຊັດເຈນແບບນັ້ນນະເຈົ້າ. Whether you become the leader, you have to listen to your people and then being patient. I always believe that people have their reason to come up with the idea, and I believe in no stupid question. What people mention as the results of the leadership training, having patience with your staff, communicating with your staff, not being too quickly angry, making time for good planning, making good plans and follow up your plans. Some very simple things, not necessarily having to do everything with leadership, but organizing yourself well was, for instance, a very clear example of what our leaders said, that that's what you have to do. ໄປຝຶກອົບຮົມ ໂດຍສະເພາະແມ່ນພະນັກງານທີ່ແບບເປັນຜູ້ສືບທອດໃນການນຳພາຫັ້ນ ຖ້າໄດ້ຮຽນຮູ້ບົດຮຽນໂຕນີ້ນະ ຍິ່ງຈະນຳພາໄດ້ດີອີກຕື່ມ. If you want development, it needs leadership to lead your organization or your team or the country in the right direction. That's something that nobody from outside can tell you. You have to develop it yourself. So if you want to make your organization a better organization and your staff better positioned and better motivated to do their job, the Leadership Learning Program is a great tool, a great intervention to make that happen.